າຈະມາອັບເດດ ມາຕິດຕາມເບິ່ງສະພາບບັນຍາກາດຢູ່ຄິວລົດໂດຍສານສາຍໃຕ້ເນາະ, ເບິ່ງບັນຍາກາດການເດີນທາງກັບບ້ານເກີດເມືອງນອນ ໃນຊ່ວງໄລຍະສະເຫຼີມສະຫຼອງບຸນປີໃໝ່ລາວ 2026. ຖືວ່າພາບບັນຍາກາດໃນມື້ນີ້ ຕັ້ງແຕ່ຊ່ວງເຊົ້າມາເຖິງປັດຈຸບັນ ກະຖືວ່າມີຄວາມຄຶກຄື້ນຫຼາຍເນາະ, ຜູ້ໂດຍສານທີ່ວ່າເດີນທາງເຂົ້າມາເຮັດວຽກຢູ່ໃນນະຄອນຫຼວງ ກໍເຖິງເວລາຈະເດີນທາງກັບບ້ານ ເຖິງບ້ານເຖິງເຮືອນ ເພື່ອຢູ່ກັບຄອບຄົວ. ຖືວ່າບຸນປີໃໝ່ເປັນໂອກາດທີ່ສຳຄັນ ທີ່ຈະໄດ້ຢູ່ກັບຄອບຄົວ ສະເຫຼີມສະຫຼອງຢ່າງມີຄວາມສຸກ. ການເດີນທາງກັບບ້ານ ຖືວ່າໃນໄລຍະຕັ້ງແຕ່ວັນທີ 10 11 12 13 ກໍຈະມີຄວາມຄຶກຄື້ນໜາແໜ້ນ, ຜູ້ໂດຍສານກຽມເດີນທາງກັບ. ສະນັ້ນ ເຮົາຈະເຫັນພາບບັນຍາກາດການເດີນທາງກັບຂອງພໍ່ແມ່ປະຊາຊົນທີ່ວ່າມາເຮັດວຽກຢູ່ນະຄອນຫຼວງວຽງຈັນກັບທ້ອງຖິ່ນ, ບໍ່ວ່າຈະຂຶ້ນເໜືອລົງໃຕ້ ກໍຈະມີຄວາມຄຶກຄື້ນເປັນພິເສດໃນໄລຍະບຸນປີໃໝ່ປີນີ້. ເອົາເປັນວ່າເຮົາໄປເບິ່ງພາບບັນຍາກາດຫຼາຍໆມຸມມອງ ຫຼາຍໆຈຸດຢູ່ທີ່ຄິວລົດແຫ່ງນີ້. ເພື່ອຕອບສະໜອງກັບການເດີນທາງຂອງຜູ້ໂດຍສານໃນໄລຍະບຸນປີໃໝ່ລາວ ຫຼືວ່າສະເຫຼີມສະຫຼອງບຸນປີໃໝ່ລາວໃນແຕ່ລະປີ, ທາງຄະນະຮັບຜິດຊອບກໍຄືສະຖານີຂົນສົ່ງຜູ້ໂດຍສານກໍໄດ້ມີການຈັດຖ້ຽວໂດຍສານເພີ່ມ ເພື່ອຮອງຮັບໃຫ້ພຽງພໍກັບຜູ້ໂດຍສານທີ່ເດີນທາງກັບໃນໄລຍະບຸນປີໃໝ່ລາວ. ແລະ ປີນີ້ກໍຜູ້ໂດຍສານກໍຫຼາຍຂຶ້ນ, ເຖິງວ່າມີຄວາມສະດວກສະບາຍໃນການເດີນທາງ, ບໍ່ວ່າຈະເປັນທາງຍົນ ຫຼື ທາງລົດ ກໍມີຄວາມສະດວກສະບາຍ ທາງດ່ວນທາງຫຍັງ, ແຕ່ກໍຜູ້ໂດຍສານສ່ວນໜຶ່ງກໍຍັງນິຍົມ ຫຼືວ່າເດີນທາງໂດຍສານທີ່ສາຍທາງປະຈຳ. ສະບາຍດີ. ສະບາຍດີ. ຊິເດີນທາງໄປເມືອແຂວງໃດນ້ອງ? ເມືອສາລະວັນ. ເມືອສາລະວັນ. ໂອ້ ເຮົາຈອງປີ້ລົດແລ້ວບໍ່? ຈອງໄດ້ແລ້ວເນາະ. ທ່ຽວຈັກໂມງໄດ້ອອກນີ້? ອໍ ຄັນນີ້ບໍ່? ຄັນທີ່ຢູ່ທາງໜ້າ. ໂອ້ ເມືອສາລະວັນ. ມາເຮັດວຽກຢູ່ວຽງບໍ່? ອໍ ທຸກໆປີເຮົາຕ້ອງໄດ້ເມືອບໍ່ ຫຼືວ່າມີບາງປີ? ເມືອທຸກປີ. ອໍ ມື້ນີ້ເມືອສາລະວັນ. ເມືອສາລະວັນ ຫຼືວ່າເມືອເມືອງໃດ? ເມືອງເລົ່າງາມ. ໂອ້ ສະແດງວ່າເຮົາຕ້ອງໄດ້ໄປລົງທາງປາກເຊບໍ່ ຫຼືວ່າລົງທາງອັນນັ້ນ ນາປົງ? ລົງທາງປາກເຊ. ລົງທາງປາກເຊເນາະ ກໍເລົ່າງາມ. ໂອເຄ ເດີນທາງປອດໄພເດີ ມີຄວາມສຸກໃນປີໃໝ່ປີນີ້ເດີ. ຂອບໃຈຫຼາຍໆ. ຖືວ່ານັບຕັ້ງແຕ່ເຊົ້າມານີ້ ຜູ້ໂດຍສານກະຍັງຄັບຄາໜາແໜ້ນເນາະ ເພາະວ່າບາງຄັ້ງເຮົາກໍຕ້ອງມີການຈັບຈອງ ບາງຄັ້ງກໍມີຊື້ປີ້ຢູ່ສະຖານີ. ບຸນປີໃໝ່ຖືວ່າມີຄວາມສຳຄັນຫຼາຍເນາະ ທີ່ທຸກໆຄົນຈະຕ້ອງ ທີ່ວ່າມີເງື່ອນໄຂຈະຕ້ອງເດີນທາງກັບບ້ານ ເພື່ອເມືອສະເຫຼີມສະຫຼອງກັບຄອບຄົວ ຊຶ່ງເປັນວາລະໂອກາດທີ່ມີຄວາມສຳຄັນຫຼາຍ ທີ່ວ່າໃນປີໜຶ່ງເປັນງານບຸນໃຫຍ່ຄັ້ງໜຶ່ງ ທີ່ວ່າທຸກຄົນຕ້ອງໄດ້ເມືອພົບປະກັນ ເພື່ອເມືອສົມມາພໍ່ແມ່ ຖືວ່າເປັນໂອກາດທີ່ດີ ທີ່ວ່າລູກເຕົ້າຈະໄດ້ຕອບແທນບຸນຄຸນ ຫຼືວ່າເຮັດວຽກເຮັດງານເມື່ອຍໆໃນໜຶ່ງປີ ກໍເປັນໂອກາດດີທີ່ຈະຕ້ອງໄດ້ເດີນທາງເມືອບ້ານຂອງຕົນເອງ. ລົດນັ່ງເນາະ ແລະ ຕ້ອງການເດີນທາງລົງຕອນນັ້ນເດ ຮອບ 8 ໂມງເນາະ ຈອງບັດຈອງເລກເບີ 16 ເນາະ ສ່ວນເບີ 18 ເບີ 19 ເບີ 20 ເບີ 21 ເບີ 22 ແລະ ເບີ 28 ເພິ່ນຈົນຈະບໍລິສັດເຂົາໃຫ້ເດີນທາງເນາະ. ລົດເມສາຍໃຕ້ໄດ້ເພີ່ມຖ້ຽວໂດຍສານຂຶ້ນເປັນ 70 ຖ້ຽວຕໍ່ມື້ ເພື່ອຮອງຮັບຜູ້ໂດຍສານໃນໄລຍະບຸນປີໃໝ່ລາວ ແລະ ຈະມີແຜນເພີ່ມຖ້ຽວລົດສຳຮອງສູງສຸດເຖິງ 80 ຖ້ຽວຕໍ່ມື້ ເພື່ອໃຫ້ຜູ້ໂດຍສານບໍ່ຕົກຄ້າງ. ທ່ານ ສຸກສະຫວັດ ສີສຸກ ຜູ້ຈັດການສະຖານີຂົນສົ່ງໂດຍສານທາງໄກສາຍໃຕ້ ໃຫ້ສຳພາດຕໍ່ສື່ຂ່າວໃນວັນທີ 10 ເມສາທີ່ຜ່ານມາ ເພື່ອຮັບມືກັບປະລິມານຜູ້ໂດຍສານ ທີ່ເພີ່ມຂຶ້ນ ນັບຕັ້ງແຕ່ວັນທີ 11 ຫາວັນທີ 13 ເມສາ, ສະຖານີຂົນສົ່ງໂດຍສານສາຍໃຕ້ໄດ້ຈັດແຜນເດີນລົດຢ່າງລະອຽດ ຈາກປົກກະຕິທີ່ໃຫ້ບໍລິການ 64 ຖ້ຽວຕໍ່ວັນ ໃນເບື້ອງຕົ້ນແມ່ນໄດ້ປັບຂຶ້ນມາເປັນ 70 ຖ້ຽວຕໍ່ວັນ. ໃນໄລຍະມື້ທີ່ມີການເດີນທາງໜາແໜ້ນທີ່ສຸດ ກໍຄືວັນທີ 11 ຫາວັນທີ 13 ເມສາ 2026 ໄດ້ເພີ່ມຄວາມພ້ອມຖ້ຽວລົດສຳຮອງໃຫ້ເພີ່ມຂຶ້ນມາເປັນ 80 ຖ້ຽວຕໍ່ມື້. ນອກຈາກການກະກຽມຖ້ຽວລົດແລ້ວ, ຍັງໄດ້ເນັ້ນໜັກເຖິງມາດຕະການທາງດ້ານລາຄາ ແລະ ຄວາມປອດໄພ, ໂດຍສະເພາະລາຄາໂດຍສານ ຢັ້ງຢືນວ່າຈະບໍ່ປັບຂຶ້ນລາຄາປີ້ໃນໄລຍະເທດສະການບຸນປີໃໝ່ລາວຢ່າງແນ່ນອນ. ນີ້ກໍຄືພາບບັນຍາກາດຂອງຜູ້ໂດຍສານທີ່ວ່າມາລຽນຄິວເນາະ, ຈັບຈອງປີ້ໂດຍສານເພື່ອຈະເດີນທາງໄປຍັງຈຸດຕ່າງໆໃນທົ່ວປະເທດເນາະ. ຢູ່ທີ່ສະຖານີໂດຍສານສາຍໃຕ້ ກໍບັນຍາກາດກໍມີຄວາມຄຶກຄື້ນ ຫຼືວ່າຄັບຄານໜາແໜ້ນມາແຕ່ຊ່ວງເຊົ້າເລີຍເນາະ. ໃນປັດຈຸບັນກໍຖືວ່າກໍຍັງຄັບຄານໜາແໜ້ນ ເພື່ອໃຫ້ທັນຕໍ່ການເດີນທາງ. ທາງຄະນະຮັບຜິດຊອບ ກໍຄືສະຖານີເພິ່ນກໍມີການຈັດຖ້ຽວໂດຍສານເພື່ອຮອງຮັບຜູ້ໂດຍສານໃຫ້ພຽງພໍ ເພື່ອໃຫ້ທັນທ່ວງທັນກັບການເດີນທາງເມືອສະເຫຼີມສະຫຼອງບຸນປີໃໝ່ລາວຢູ່ທີ່ບ້ານເກີດເມືອງນອນຂອງແຕ່ລະຄົນ. ເຖິງແມ່ນວ່າຕົ້ນທຶນລາຄານ້ຳມັນໃນປັດຈຸບັນຈະສູງກວ່າລາຄາທີ່ຄິດໄລ່ໃນໂຄງສ້າງຕ່າງໆ, ແຕ່ຜູ້ປະກອບການກໍພ້ອມໃຈແບກຫາບພາລະເພື່ອຫຼຸດຜ່ອນຜົນກະທົບທາງດ້ານການເດີນທາງຂອງປະຊາຊົນ. ລົດໂດຍສານທຸກຄັນຕ້ອງຜ່ານການກວດກາຄຸນນະພາບເຕັກນິກໃຫ້ພຽບພ້ອມໃນການໃຊ້ງານ. ສຳລັບລົດທາງໄກແມ່ນກຳນົດໃຫ້ມີພະນັກງານຂັບລົດສອງທ່ານເພື່ອຜັດປ່ຽນກັນ, ພ້ອມທັງມີການປະສານງານກັບສະຖານີປາຍທາງ ແລະ ກຽມລົດສຳຮອງໃນກໍລະນີສຸກເສີນລະຫວ່າງທາງ. ນອກຈາກນີ້, ສະຖານີໄດ້ຂະຫຍາຍພື້ນທີ່ຈອງລົດໄປຍັງໂຊນຕ່າງໆ ເປັນຕົ້ນ ໂຊນ A ໂຊນ B ແລະ ໂຊນ C ເພື່ອອຳນວຍຄວາມສະດວກໃນການຂຶ້ນລົງຂອງຜູ້ໂດຍສານ. ຜູ້ຈັດການສະຖານີຍັງຮຽກຮ້ອງເຖິງຜູ້ໂດຍສານໃຫ້ກວດກາລະອຽດໃນແຕ່ລະປີ້ໃຫ້ຖືກຕ້ອງ ເຊັ່ນ ສາຍທາງ, ເວລາ, ທາງເດີນ ແລະ ເລກທະບຽນຂອງລົດ. ໂດຍສະເພາະລົດປະເພດທຳມະດາທີ່ເຕັມແລ້ວແມ່ນອອກໄດ້ເລີຍ. ຜູ້ໂດຍສານຄວນຊື້ປີ້ໃຫ້ຮຽບຮ້ອຍກ່ອນອອກເດີນທາງ, ກະກຽມເຄື່ອງຂອງຂຶ້ນລົດເພື່ອປ້ອງກັນຄວາມຜິດພາດ. ສ່ວນແຜນໄລຍະຫຼັງຈາກປີໃໝ່ ວັນທີ 17 ຫາວັນທີ 19 ເມສາ 2026 ຫາກມີປະລິມານຜູ້ໂດຍສານທີ່ຫຼຸດລົງ, ທາງສະຖານີຈະປັບຫຼຸດຖ້ຽວລົດລົງຕາມຄວາມເໝາະສົມ ເພື່ອໃຫ້ສອດຄ່ອງກັບສະພາບຄວາມເປັນຈິງ, ແຕ່ຍັງຄົງຮັບປະກັນເລື່ອງການບໍລິການໃຫ້ທົ່ວເຖິງໃນທຸກໆສາຍທາງ. ສະຖານີຂົນສົ່ງໂດຍສານທາງໄກສາຍໃຕ້ ເລີ່ມໃຫ້ບໍລິການນັບຕັ້ງແຕ່ 5 ໂມງເຊົ້າເຖິງ 22 ໂມງ 30. ລາຄາປີ້ໂດຍສານບາງສາຍທາງທີ່ສຳຄັນ ເຊັ່ນ ວຽງຈັນ-ປາກເຊ ລົດທຳມະດາແມ່ນ 400,000 ກີບ, ລົດດ່ວນ VIP 2 ລາຄາ 450,000 ກີບ, ລົດດ່ວນ VIP 1 ລາຄາ 500,000 ກີບ, ວຽງຈັນ-ສະຫວັນນະເຂດ ລົດທຳມະດາ 310,000 ກີບ, ລົດ VIP 2 ລາຄາ 340,000 ກີບ ແລະ ລົດດ່ວນ VIP 1 ລາຄາ 370,000 ກີບ, ວຽງຈັນ-ອັດຕະປື ລົດດ່ວນ VIP 2 ລາຄາ 590,000 ກີບ, ລົດດ່ວນ VIP 1 ລາຄາ 600,000 ກີບ, ວຽງຈັນ-ເຊກອງ ລົດດ່ວນ VIP 2 ລາຄາ 550,000 ກີບ, ລົດດ່ວນ VIP 1 ລາຄາ 570,000 ກີບ, ວຽງຈັນ-ສາລະວັນ ລົດດ່ວນ VIP 2 ລາຄາ 520,000 ກີບ, ລົດດ່ວນ VIP 1 ລາຄາ 550,000 ກີບ, ວຽງຈັນ-ທ່າແຂກ ລົດທຳມະດາ 250,000 ກີບ, ລົດດ່ວນ VIP 2 280,000 ກີບ ແລະ ລົດດ່ວນ VIP 1 300,000 ກີບ.